ສະບາຍດີ ສະຫວັດດີ FC ພໍ່ແມ່ພີ່ນ້ອງທຸກຄົນທຸກທ່ານເນາະ. ມື້ນີ້ກະບ່າວຫວ່າງໄດ້ເຂົ້າມາທີ່ເຮືອນນ້ອງລົດຈະນາເດີພີ່ນ້ອງເດີເນາະ. ຫຼາຍໆຄົນກະອາດຈະເຫັນຢູ່ໃນຊ່ອງຂອງອັນນ່າ ເອື້ອຍບຸນເນາະ ເອື້ອຍບຸນ ບຸນບ້ານປ່າບໍ ປະມານນີ້ ຫຼືວ່າບຸນ ສາວບຸນບໍ ປະມານນີ້ແຫຼະ. ເພິ່ນມັກໄປກັບບ່າວແອນດອກ ພໍ່ແມ່ພີ່ນ້ອງເນາະ. ກະເລີຍວ່າມື້ນີ້ກະເຮົາມາທີ່ເຮືອນນ້ອງລົດຈະນາ ເຮືອນນ້ອງພົດນ້ອງນຸ່ນເນາະ ເຮືອນເອື້ອຍແດງ ພໍ່ແມ່ພີ່ນ້ອງ. ໃຜທີ່ເປັນ FC ເພິ່ນກະຂໍຄົນລະໜຶ່ງກຳລັງໃຈເດີພີ່ນ້ອງເດີເນາະ. ມື້ນີ້ບ່າວຫວ່າງກະເຂົ້າມາຫາເພິ່ນເນາະ ມາຢ້ຽມຢາມຖາມຂ່າວຫັ້ນແຫຼະ ບໍ່ໄດ້ມີຫຍັງມາດອກ ພໍ່ແມ່ພີ່ນ້ອງເນາະ. ກະຊິຂຶ້ນໄປຫາອັນນ່າ ອັນນັ້ນ ສາຍຟ້າເນາະ ແລ້ວກະຊິມາຫາເພິ່ນເລີຍທຸກຄົນ. ໄປ ເປັນຈັ່ງໃດກະຊິເຮົາໄປທາງຂ້າງໃນພຸ້ນແຫຼະເນາະ. ເຮືອນເພິ່ນນີ້ມີຄວາມຄືບໜ້າຈັ່ງໃດແດ່ເນາະ ອັບເດດລ່າສຸດເດີພີ່ນ້ອງເດີ ອັບເດດລ່າສຸດວັນນີ້ເລີຍທຸກຄົນ. ໄປ ມື້ນີ້ກະມາກັບບ່າວນົງເດີທຸກຄົນເນາະ ມາກັນສອງຄົນ. ເພິ່ນເຮັດໄປເລີຍເດ້ ເພິ່ນກິນເຂົ້າກິນນ້ຳແລ້ວບໍ່? ອ້າວ ເພິ່ນຈະໄປເສີນະ. ນ້ອງລົດຈະນາເພິ່ນຈະໄປເສີ ປ້າ ໄມ້ແປ້ນເຫີນເພິ່ນທຸກຄົນ. ໂອ້ ລົມ ໂອ້ຍ ເນາະ ປ້າ ທີ່ໂທ້ ແປ້ນເຫີນເພິ່ນທຸກຄົນ. ເພິ່ນຊິໄດ້ໄມ້ແປ້ນໄມ້ອັນນີ້ໄດ້ທຸກຄົນເອີຍ ຊິໄດ້ເຮືອນງາມໄດ້ນີ້ ເສົາເຮືອນເນາະ ສວຍງາມ. ໄມ້ນີ້ໄດ້ແບບເລີຍ ໄມ້ເພິ່ນນີ້ ໄມ້ມາຈາກໂຮງງານເລີຍໄດ໋ນີ້ທຸກຄົນ. ປ້າໂທ້ ດີມົກດີໃຈນຳເພິ່ນເນາະ. ດຽວພາເບິ່ງກ່ອນ ຈັກໜ້ອຍຈັ່ງຊິເຮົາໄປຫາເຈົ້າຂອງບ້ານເພິ່ນເດີທຸກຄົນເດີເນາະ. ນີ້ເສົາບ້ານເພິ່ນທຸກຄົນ ເອີຍ ຄັກຂະໜາດ ມີແຕ່ເສົາຄັກໆເດ້ນີ້ ໄມ້ແດງພຸ້ນນະທຸກຄົນ. ເສົາໄມ້ແດງຄັກໆເລີຍນີ້ເນາະ. ຈັກອັນນີ້ທຸກຄົນ ນັບເບິ່ງດູ ສອງ ສີ່ ຫົກ ແປດ ເກົ້າ ເກົ້າຕົ້ນທຸກຄົນເນາະ. ນີ້ ໄມ້ທາງນີ້ເນາະ ນີ້ເດີ ໄມ້ເຊັ່ນນີ້ທຸກຄົນ. ປ້າຕິໂທ້ ໄປ ເຮົາມາຫາທາງເອື້ອຍເພິ່ນກ່ອນ ພໍ່ແມ່ພີ່ນ້ອງເອີຍເນາະ. ບັນຍາກາດຍາມເຊົ້າ ໂດຍ ສະບາຍດີ. ປ້າຕິໂທ້ ບໍ່ໄດ້ມາແຕ່ເຫິງ ໂດຍ ຄວາມຄືບໜ້າຫຼາຍເຕີບ ພໍ່ແມ່ພີ່ນ້ອງ. ໂດຍ ເພິ່ນຕຽມຊິໄດ້ເຮັດເຮືອນແລ້ວນີ້ເນາະ. ໂດຍ ມີເສົາແລ້ວໄດ໋ ພໍ່ແມ່ພີ່ນ້ອງເອີຍ ມີເສົາ ມີໄມ້ເສັ້ນ ມີແປ້ນແລ້ວ. ໂດຍ ກໍຖືວ່າພໍແລ້ວບໍ່ໄມ້ນີ້ ອຸປະກອນ? ຍັງບໍ່ພໍ ກໍຍັງບໍ່ຫຼາຍປານໃດດອກ ເກືອບໆພໍແລ້ວແຫຼະ. ໂດຍ ປະມານວ່ານະ. ອໍ ແລ້ວກໍຖ້າຊ່າງເພິ່ນເບິ່ງວ່າມັນພໍຫຼືບໍ່ພໍກໍບໍ່ຮູ້ຄືກັນ ໃຫ້ເພິ່ນຊ່າງເພິ່ນທ້ວງ. ໂອ້ ໃຫ້ຊ່າງເພິ່ນເບິ່ງອີກເທື່ອໜຶ່ງເນາະ. ໂດຍ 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 ເຂົາ ອັນ ເອື້ອຍບຸນເພິ່ນກໍຈ້າງຊ່າງຢູ່ໃນບ້ານນີ້ບໍ່? ໂດຍ ໂອ້ ຈ້າງຊ່າງໃນບ້ານນີ້ ພໍ່ແມ່ພີ່ນ້ອງ. ພວກໄມ້ພວກເສົານີ້ໄດ້ເພິ່ນຊື້ໃນບ້ານນີ້ບໍ່? ໄມ້ນີ້ເພິ່ນຊື້ມາແຕ່ທາງນອກ ເສົານີ້ເອົາແຕ່ໃນບ້ານນີ້ເສົາ. ອໍ ເສົາຢູ່ໃນບ້ານນີ້ ພໍ່ແມ່ພີ່ນ້ອງ. ໄມ້ຄັກອັນນີ້ເນາະ ໄມ້ແດງພຸ້ນເດ້ ເພິ່ນເຮັດແທ້ນະ ພໍ່ແມ່ພີ່ນ້ອງເອີຍ. ແມ່ນ ຕິໂທ້ ມື້ນີ້ກໍມາຖ່າຍບັນຍາກາດໃຫ້ເບິ່ງຍາມເຊົ້າເນາະ. ຄັນເຂົາເອື້ອຍບຸນມາກໍສວາຍແຫຼະເນາະ ເພິ່ນມາໄກເດ້ພີ່ນ້ອງ ແຕ່ເຊໂນພຸ້ນນະ ເພື່ອຊິມາຮອດບ້ານເຮົານະເນາະ. ມື້ນີ້ອາກາດລົມແຮງໆເນາະ. ສຸເພິ່ນຈະພາກັນໄປໃສແຫຼະນີ້? ບໍ່ໄດ້ໄປທາງໃດດອກ. ອໍ ມ.1 ກໍຊິຕຽມລົງໂຮງຮຽນ ມ.2 ກໍໄດ້. ອໍ ເພິ່ນຊິໄປໂຮງຮຽນເນາະ. ໂດຍ ທາງເອື້ອຍແດງນີ້ລະແມ່ນບໍ່ໄດ້ໄປທາງເລີຍແລ້ວແມ່ນບໍ່? ແຕ່ນັ້ນພັດເພິ່ນຊິມາເຮັດວຽກນີ້ເດ້ທຸກຄົນ. ໂດຍ ແມ່ນ ບໍ່ໄດ້ໄປທາງໃດຊ່ວງນີ້ ກໍຢູ່ນຳເພິ່ນ ເພິ່ນເຂົ້າມາ ໂດຍ ເຮັດວຽກເຮັດງານໃຫ້ ເພິ່ນວ່າຊິຕັ້ງມື້ວັນຈັນນີ້ແຫຼະ ເພິ່ນວ່າຊິຍໍເສົາຂຶ້ນ ເພິ່ນວ່າ. ອໍ ເພິ່ນຊິຍໍເສົາມື້ວັນຈັນເດີພີ່ນ້ອງເນາະ. ມື້ນີ້ມາອັບເດດໃຫ້ເບິ່ງນະທຸກຄົນເອີຍ ດີມົກດີໃຈນຳເອື້ອຍເພິ່ນ ດີໃຈ ຊິໄດ້ເຮືອນຫຼັງເມີໄດ້ທຸກຄົນເນາະ. ສາທຸ ໂດຍ ເນາະ ກໍຫຼາຍໆຄົນກໍເຮົາມາຫາເອື້ອຍເພິ່ນຢູ່ເນາະ ເຮົາມາຖ່າຍວິດີໂອເອື້ອຍເພິ່ນຢູ່ເນາະ ກໍຕິດຕາມແຕ່ຢູ່ໃນຊ່ອງຂອງເອື້ອຍບຸນນັ້ນແຫຼະ ແຖວເຮົາກໍໄດ້ນະ ກໍເລີຍໄມ່ໄດ້ເຮົາມາ ມີແຕ່ຂຶ້ນໄປຫາສາຍຟ້າຕະຫຼອດທຸກຄົນ. ມື້ນີ້ກໍເລີຍ ເອົ້າ ວ່າແນວເລີຍກໍແວະເອື້ອຍເພິ່ນກ່ອນນະ ແວະຢາມກັນກ່ອນເນາະ. ເພິ່ນກໍຊິໄດ້ເຮືອນຫຼັງໃໝ່ແລ້ວນີ້ ເພິ່ນຊິຕັ້ງບ່ອນນີ້ເລີຍບໍ່ຈັກນີ້ເນາະ. ໂອ້ ແລ້ວເພິ່ນຊິຖູອັນນັ້ນໄປອີກບໍ່? ເອົາໃສ່ຫຼັງນີ້ລົງມານີ້ ອັນນ່າ ບໍ່ໄດ້ມີແນວຖູດອກ. ໂອ້ ໂດຍ ໂດຍ ເທື່ອເພິ່ນນີ້ມາ ຄ່າຫຼັກນຳບໍ່? ຄ່າເສົານຳບໍ່? ໂດຍ ອໍ ຄ່າເສົານຳ ໂດຍ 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 ຊິປະມານນີ້ແຫຼະທຸກຄົນເອີຍ. ມື້ວັນຈັນເນາະ ວັນຈັນທີ່ຈະມາເຖິງນີ້ແຫຼະທຸກຄົນ ຍັງປະມານຢູ່ສອງມື້ເນາະ ມື້ນີ້ວັນສຸກແລ້ວເນາະ ໂດຍ ແມ່ນ ເສົາ ວັນທິດ ວັນຈັນເນາະ ບັດນັ້ນກໍຊ່າງເພິ່ນກໍຊິມາເບິ່ງອີກທຸກຄົນເອີຍເນາະ ກໍຄືເອື້ອຍເພິ່ນເວົ້າຫັ້ນແຫຼະ ຊ່າງກໍຄືຢູ່ໃນບ້ານນີ້ເນາະ ໂດຍ ແຕ່ວ່າເພິ່ນແນະຄຳແນະນຳມາວ່າກໍພໍຢູ່ ແຕ່ວ່າຖ້າໃຫ້ຊ່າງມາເບິ່ງວ່າຂາດຫຍັງເລັກໆນ້ອຍໆ ຫາໃສ່ເອົາ ວ່າເພິ່ນວ່າ ໂອ້ ເພິ່ນເວົ້າແບບນີ້ ໂດຍ ໂດຍ ກະຄັນຂາດກະຊິຂາດບໍ່ຫຼາຍເນາະ ໂດຍ ເພາະໄມ້ເພິ່ນນີ້ກະໄມ້ໄດ້ແບບເລີຍນະທຸກຄົນ ໂດຍ ແມ່ນ ໄມ້ໂຮງງານເລີຍກໍວ່າໄດ້ເດ້ນີ້ຮະ ຄັກງາມ ໄມ້ກໍໄດ້ ໄມ້ງາມ ໄມ້ໃຫຍ່ດີ ເດີພໍ່ແມ່ພີ່ນ້ອງເດີ. ນີ້ຫ້ອງໝໍ້ເພິ່ນ ໂອ້ ສະອາດງາມຕາຫຼາຍ ແຕ່ເຊົ້ານີ້ອະນາໄມແລ້ວແມ່ນບໍ່? ໂດຍ ໂອ້ ກວດຂີ້ເຫຍື້ອ ແລ້ວກໍຈູດຕໍໄມ້ ໂດຍ ຈູດກອງເຫຍື້ອທາງນີ້ ຫາກະຢາວຍານີ້ແຫຼະ ໂດຍ ຢາແລ້ວກໍ ໂດຍ ວ່າຊິໄປເຮັດກິນສູ່ເດັກນ້ອຍກິນຕໍ່ອີກ ໂອ້ ເພິ່ນຍັງບໍ່ທັນໄດ້ກິນເຂົ້າບໍ່? ໂດຍ ໂອ້ ເນາະ ເພິ່ນຍັງບໍ່ທັນໄດ້ກິນເຂົ້າ ພໍ່ແມ່ພີ່ນ້ອງ ແລ້ວເພິ່ນກໍຊິຕຽມໄປໂຮງຮຽນນັ້ນແຫຼະເນາະ ໂດຍ ໂດຍ ທາງນ້ອງພົດເນາະ ພົດໄປໂຮງຮຽນ ໂດຍ ນ້ອງພົດຊິໄປໂຮງຮຽນໄດ໋ ມື້ນີ້ວັນສຸກ ພໍ່ແມ່ພີ່ນ້ອງເນາະ ທ້າຍອາທິດແລ້ວໄດ໋ເນາະ ໄປ ດຽວເຮົາໄປຫາທາງນ້ອງກ່ອນເອີຍ ໂດຍ ໂທ້ ເພິ່ນກໍໄດ້ລົດງາມໄດ໋ທຸກຄົນເດ້ ປ້າ ເພິ່ນເລີຍເດ້ ປິ່ນຫຼັງເຊີນີ້ເດ້ ເພິ່ນເດ້ ສະບາຍດີ ໂດຍ ໂດຍ ສະບາຍດີ ສະບາຍດີພີ່ນ້ອງ ໂອ້ຍ ສະບາຍດີ ສະບາຍດີນ້ອງລົດຈະນາ ສະບາຍດີນ້ອງນຸ່ນ ແມ່ນບໍ່? ອໍ ນ້ອງພົດຢູ່ທາງເລີເດ້ ເຕັມເຄື່ອງ ເຕັມເຄື່ອງໄປໂຮງຮຽນແລ້ວບໍ່? ສະບາຍດີເດີ ຢູ່ທາງເທິງ ໂດຍ ໂອ້ ຕຽມຕົວໄປໂຮງຮຽນແລ້ວ ປ້າ ໄດ້ລົດຖີບຄັນໃໝ່ເນາະນີ້ ມີແຕ່ຄັນງາມໆ ແມ່ນໆ ຂອງອັນນ້ອງນຸ່ນບໍ່ນີ້? ນ້ອງນຸ່ນ ລົດຖີບເຈົ້າບໍ່? ເພິ່ນໃຫ້ຢືມແດ່ຕິ? ຢືມໄດ້ບໍ່? ຢືມໄດ້ບໍ່? ຫຼືຊິໃຫ້ຢືມລົດເອື້ອຍລົດຈະນາ? ຫຶ? ເດ້ ໃຫ້ນ້ອງພົດຝຶກຂີ່ລົດຕົວໃຫຍ່ໂລດ ຈັ່ງໄປໄວຮອດໂຮງຮຽນ. ໃຫ້ບ່າວຢືມບໍ່? ໃຫ້ຢືມບໍ່? ໃຫ້ຢືມບໍ່? ເອົາ ເວົ້າດີໆ ເວົ້າດີໆ ຄັນເລີຍເດ້ ຊິໃຫ້ຢືມ ໃຫ້ໄດ້ ໃຫ້ຄັນໃດ? ຄັນໃດຂອງເຈົ້າຊະ? ບອກບ່າວເດ້. ຄັນສີແດງນີ້ນະງາມ ຈະຢືມຄັນນີ້ນີ້ນະ. ໃຫ້ຄັນ ສີແດງ. ຢືມ ເຂົາຂີ່ລົດຖີບໄປໂຮງຮຽນ ບໍ່ໄປຮອດໂຮງຮຽນຊ້ຳ. ເຂົາຢອກເຂົາໄປໂຮງຮຽນ. ເປັນລົດຖີບງາມເນາະ. ນ້ອງນຸ່ນຂັບເປັນຢູ່ບໍ່ນ້ອງນຸ່ນ? ເປັນແລ້ວ ເປັນແລ້ວ. ໂອ້ ຂັບໃຫ້ອ້າຍເບິ່ງໜ່ອຍຕິ. ຢາກເຫັນເດ້ເນາະ. ຂຶ້ນ ຂຶ້ນ ຖີບໄປ ຖີບໃຫ້ເບິ່ງແດ່ນະ. ເຫັນແຕ່ຢູ່ໃນຊ່ອງແມ່ບຸນ. ຢາກເຫັນ ພໍ່ບ້ານຢາກເຫັນອັນນ້ອງນຸ່ນຂີ່ລົດຖີບໃຫ້ເບິ່ງເດ້. ເບິ່ງຕົວຈິງເປັນອີ່ຫຼີບໍ່ເນາະ? ຖີບເບິ່ງດູ ນ້ອງຖີບດູເປັນນະບໍ່? ເປັນແລ້ວບໍ່ເນາະ? ເປັນແລ້ວ ໃຊ່ວ່າເປັນມາແລ້ວນີ້. ຂຶ້ນນອນ ຂຶ້ນນອນໄດ້ ຂຶ້ນນອນໄດ້. ໂອ້ ຖືວ່າເກັ່ງເດ້. ງ່າຍ. ຂຶ້ນ ຂຶ້ນລອງເບິ່ງດູ ຂຶ້ນເບິ່ງດູ ໃຫ້ເບິ່ງດູ. ຂຶ້ນ ເວົ້າດີໆ. ພົດຢູ່ທາງໃດ? ພົດຢູ່ທາງໜ້າ. ໂອ້ ເພິ່ນຖີບສອນເອື້ອຍກໍໄດ້ເນາະ. ເກັ່ງ ເກັ່ງ ເກັ່ງ. ເກັ່ງເດ້ຊັ້ນ ມີຄົນສອນໃຫ້. ເອື້ອຍຂຶງເຮືອນຳບໍ່? ນີ້ ເອົາດີໆ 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 ຢ່າດີກະດັກ. ນ້ອງນຸ່ນ ນ້ອງນຸ່ນຂີ່ລົດຖີບເດີ ພໍ່ແມ່ພີ່ນ້ອງເອີຍ. ຖີບງາມ ເພິ່ນຊິໄດ້ໄປໂຮງຮຽນແລ້ວ. ຕອນນີ້ກໍໄປໄດ້ແລ້ວ ຝຶກ. ແມ່ນ. ຄົນເກັ່ງຢູ່ແລ້ວເນາະ ຮຽນຄາວດຽວເກັ່ງໂລດນີ້ ຈື່ໄດ້ ໄດ້ຢູ່ແຕ່ດື້. ໄປຊົນເຂົາ ເຂົາບໍ່ໃຫ້ລົງນະ. ມາ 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 ໄປ. ໄວ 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 ໄວ. ນີ້ ຊິໄປແລ້ວ ເອື້ອຍຊິໄປແລ້ວເດີ. ຊິຖີບ. ຂຶ້ນເລີຍ ຂຶ້ນເລີຍນ້ອງນຸ່ນ. ບໍ່ ເປັນ ອໍ ນ້ອງພົດ ນ້ອງພົດ ເປັນ ທີ່ຈິງເປັນ. ອໍ ບໍ່ແມ່ນພົດ. ນ້ອງລົດຈະນາໄດ້ຂີ່ເປັນຢູ່? ເປັນ. ເຮີ້ຍ ນ້ອງນຸ່ນຊິຈັດການແລ້ວເດີ. ເອົາ ຖີບ ຖີບນຸ່ນ. ຂຶ້ນເລີຍ ຂຶ້ນເລີຍ. ເອົາ ເອື້ອຍຊິໄປແລ້ວ. ເສຍຢູ່ໄດ໋ນີ້ຫາ. ເສຍຢູ່. ແນວນັ້ນບໍ່ຂຶ້ນລົດຫາ. ອັນນັ້ນບໍ່ຄ່ອຍຂຶ້ນລົດເປັນ. ເອົາຂຶ້ນດີໆ ເອົາບໍ່? ບໍ່ ບໍ່ມີໃຜຫ່ວງ ເປັນ ເປັນ ນີ້ໆ ຂຶ້ນນັ່ງນີ້ເບາະງາມໆ ຂຶ້ນນັ່ງເບາະງາມ ເດີ ອ້າຍຊິເບິ່ງນຳ. ປາຕິໂທ ນັ່ງເບາະ ນັ່ງເບາະ ນັ່ງເບາະ. ເອີ ນັ້ນແຫຼະ ຂຶ້ນນັ້ນແຫຼະ ໜຶ່ງ ສອງ ສາມ ເອີ ຮີບ ຮີບບາດ ແມ່ຊິຈັບໃຫ້ຢູ່ນັ້ນ. ນີ້ ໄປເລີຍ ປາໂທ ໂອ້ຍ ບໍ່ ມັນອັນນັ້ນຊື່ ໆ ມັນແຍ່ງຊື່ໆເນາະ ມັນແຍ່ງຊື່ ບໍ່ທັນລາວມາ. ໂອ້ຍ ຄົນເກັ່ງຄືຫຍັງ. ໂອ້ ນ້ອງນຸ່ນເປັນເດີ ນີ້ນ້ອງລົດ ເອົາ ຄືດີໆ ຈັບດີໆ ໄວ້ເຂົາຫັ້ນ. ນ້ອງລົດຈະນາໄປແລ້ວ ໄປໃສກະ ນຳເອື້ອຍລົດຈະນາໄດ້ບໍ່? ໄປເລີຍ ໄປເລີຍ ເຕັດ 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 ກຶ່ງດີໆເດີ ກຶ່ງດີໆເດີ. ກຶ່ງ ກຶ່ງ ລອຍກຶ່ງນຳ ເອີ ກຶ່ງເຂົາມັນນຳ. ຕິໂທ ມັນກະຖີບໝອນຢູ່ບໍ່ລອຍ? ເອົາ ຖີບໝອນຢູ່ເນາະ. ຕ້ອງໃຫ້ເພິ່ນກິນ ຕ້ອງໃຫ້ເພິ່ນດື່ມ. ໄປທຸກຄົນ ດຽວເຮົາມາຖາມ ນ້ອງພົດໄປໂຮງຮຽນຢູ່ບໍ່? ນ້ອງພົດໄດ້ຂີ່ລົດຖີບຄັນນີ້ໄປໂຮງຮຽນ? ບໍ່ ຄັນນ້ອຍ. ໂອ້ ຄັນນ້ອຍ. ຖີບຄູ່ມື້ມີແຕ່ຄັນນ້ອຍ. ຄັນໃຫຍ່ນີ້ມັນຖີບດິນ. ເອີ ເດີ່ນເຫີນເພິ່ນສະອາດງາມຕາແລ້ວພໍ່ແມ່ພີ່ນ້ອງ. ນ້ອງລົດຈະນາບໍ່ກວາດນຳແມ່ນີ້ຫະ? ໂດຍ. ທຳຄວາມສະອາດເນາະນ້ອງເນາະ ທຳຄວາມສະອາດບ້ານເຮືອນພໍ່ແມ່ພີ່ນ້ອງເອີຍເນາະ. ນ້ອງລົດຈະນາ ດີໃຈນຳເດີ ຊິໄດ້ເຮືອນຫຼັງໃໝ່ແລ້ວເດ້. ໂດຍ. ວັນຈັນເນາະ. ໂດຍ. ວັນຈັນເພິ່ນຊິໄດ້ຍໍເຮືອນພໍ່ແມ່ພີ່ນ້ອງເນາະ ກໍຄືທາງແມ່ບຸນພຸ້ນແຫຼະເນາະ ເພິ່ນຊິໄດ້ເຂົ້າມາພໍ່ແມ່ພີ່ນ້ອງ ກໍລໍຮັບຊົມ ແລະ ຕິດຕາມເບິ່ງເດີພີ່ນ້ອງເດີ. ເຮົາຕິດຕາມເບິ່ງ ເສົາໄມ້ເພິ່ນເລີຍກະແລ້ວໝົດແລ້ວເນາະ. ໂດຍ. ເພິ່ນຕຽມໄວ້ແລ້ວພໍ່ແມ່ພີ່ນ້ອງ ມີແຕ່ນາຍຊ່າງເພິ່ນຈະເຂົ້າມາຫາອັນ ມາເບິ່ງໄມ້ເບິ່ງອັນນີ້ແຫຼະ ແລ້ວເພິ່ນຊິມາເຮັດ ເພິ່ນວ່າ ທາງເອື້ອຍເພິ່ນວ່ານະເນາະ. ກະດີອົກດີໃຈ. ກິນເຂົ້າແລ້ວບໍ່ເຊົ້ານີ້? ຍັງ. ໂອ້ ຍັງບໍ່ທັນກິນເຂົ້າຢູ່. ໂດຍ. ກິນເຂົ້າຊອຍແທ້. ມາວ່າງລະເອົາແຕ່ເຊົ້າພຸ້ນເດ້ພີ່ນ້ອງເນາະ ເພາະວ່າຕຽມໄປວຽກແດ່ຫັ້ນນະເນາະ ກໍເລີຍມາແວ່ນ້ອງລົດຈະນາກ່ອນຍາມເຊົ້າເນາະ ເພື່ອຈະໄດ້ຢ້ຽມຢາມຖາມຂ່າວກັນເນາະ. ອາກາດລົມແຮງກະຮັກສາສຸຂະພາບແດ່ເດີ. ໂດຍ. ໂດຍ ເພື່ອອັນ ບໍ່ໃຫ້ມີພະຍາດໂລຄາຫັ້ນແຫຼະເນາະ. ຈັກໜ້ອຍວ່າ ໂອ້ຍ ເປັນຫວັດເປັນໄຂ້ເນາະ ຍາກ ບ້ານເຮົາມັນໄກ ໄກຈາກໂຮງໝໍ. ແຕ່ວ່າບໍ່ໄດ້ເປັນຫວັດເປັນໄອຕິ? ເປັນຢູ່. ໂອ້ ເປັນແຕ່ໄອ. ເປັນໄອເນາະ. ຄັນມີຢາກິນກໍກິນຢາເຮົາແຫຼະເນາະ. ຄັນເຮົາບໍ່ກິນຢາ ໂອ້ ນານດີບ້ານເຮົານະ. ໝູ່ບໍ່ໄດ້ມາຫຼິ້ນນຳບໍ່ມື້ນີ້? ລາວເມືອແລ້ວ. ໂອ້ ລາວຢູ່ເຊີນະ? ເຮືອນລາວ. ໂອ້ ລາວກັບເມືອເຮືອນແລ້ວ. ໂດຍ. ໂອ້ ເດ້ ພໍ່ແມ່ພີ່ນ້ອງ ໝູ່ເພິ່ນກໍມາຫຼິ້ນນຳກັນຢູ່ເດ້ເນາະ. ເຂົາກໍມາຫຼິ້ນ ເຂົາມາຫຼິ້ນຄູ່ມື້. ໂອ້ ເພາະວ່າຢູ່ໃກ້ກັນເນາະ. ໂດຍ. ພໍໄດ້ໝູ່ເວົ້າໝູ່ວ່າກັນ ພໍ່ແມ່ພີ່ນ້ອງເນາະ ໄດ້ຜູ້ຫຼິ້ນນຳວ່າຊັ້ນຊະ. ເອີ ນ້ອງລົດເພິ່ນກໍຂີ່ລົດຖີບເປັນເດ້ ພໍ່ແມ່ພີ່ນ້ອງເນາະ. ເພິ່ນເອົາມາຕອນທຳອິດໄດ້ດີໃຈຢູ່ບໍ່? ໂດຍ. ໂອ້ ຕັ້ງແຕ່ໃຫຍ່ຂຶ້ນມານີ້ເຄີຍໄດ້ລົດຖີບແບບນີ້ຢູ່ບໍ່? ບໍ່ ບໍ່ເຄີຍ. ໂອ້ ເປັນຄັ້ງແລກເລີຍກໍວ່າໄດ້. ໂດຍ. ພໍ່ແມ່ພີ່ນ້ອງ ເປັນຄັ້ງແລກຂອງນ້ອງທີ່ໄດ້ເນາະ. ກໍດີໃຈນຳ ພໍ່ແມ່ພີ່ນ້ອງເອີຍ. ເອົາມາທຳອິດໄດ້ຂີ່ເປັນບໍ່? ຂີ່ບໍ່ເປັນ. ຮູ້ສຶກແບບວ່າຢ້ານມັນລົ້ມເລີຍເນາະ. ໂດຍ. ລົດໃໝ່ ທຳອິດນີ້ຂາຈົນເຊັນ. ຂາຈົນເຊັນເລີຍ. ໂດຍ. ບັດນ້ອງນຸ່ນ ນ້ອງອັນພົດໄດ້ຂີ່ນຳກັນບໍ່ ຫຼືວ່າຂີ່ຕ່າງກັນ? ເອີຍ ຖີບກ່ອນ. ກໍຊິຕ່າງກັນແຫຼະພໍ່ແມ່ພີ່ນ້ອງ ລົດນ້ອຍກັບລົດໃຫຍ່ເນາະ. ບັດນ້ອງພົດນີ້ຂີ່ລົດແດງນ້ອຍຫັ້ນ. ໂດຍ. ບັດອັນຜູ້ນ້ອຍນີ້ ກໍຂີ່ນຳ. ຂີ່ນຳເອີຍເນາະ. ໂດຍ. ເອົາ ຂອບໃຈນ້ອງລົດຈະນາ. ໂດຍເນາະ ໄປ ດຽວມາອັນເບິ່ງທາງພີ້ນີ້ ລົດຖົງລົດຖີບເພິ່ນ. ນ້ຳບາດານ ນ້ຳບາດານກໍຊິໃຊ້ສະດວກສະບາຍຢູ່ບໍ່ນີ້? ນີ້ ລົດຖີບເພິ່ນນີ້ຄັກເດ້ທຸກຄົນ. ກອກນ້ຳເພິ່ນເນາະ ນີ້ ນ້ຳບາດານ. ໂອ້ ເພິ່ນໃສ່ອັນນີ້ແຫຼະ ໃສ່ຂອງອອກເນາະ. ໂອ້ ຄືຊິສະດວກສະບາຍລະຕິວ່າບັດນີ້ ເບິ່ງກ່ອນ. ອຶບ ຈວດ ປາດຕິໂທ ນ້ຳຄືວ່າອອກແຮງອອກຫຼາຍແທ້ແຫຼະທຸກຄົນເນາະ. ກໍຖືວ່າຫຼາຍນະ ເຮົາດຶງຂຶ້ນແລ້ວມັນກໍອອກເລີຍນະນີ້. ເບິ່ງເດີ ອຶບ ໂອ້ ໂອ້ ໂອ້. ນ້ຳນີ້ຍັງອອກຄືເກົ່າຢູ່ບໍ່ນ້ອງລົດຈະນາ ຫຼືວ່ານ້ຳມັນໝົດແຫຼະ ອັນນີ້? ໂອ້ ອອກປົກກະຕິເລີຍບັດນີ້. ໂດຍ ເປັນຈັ່ງໃດ ຊ່າງເພິ່ນມາແກ້ບໍ່? ຊ່າງເພິ່ນເອົາທໍ່ມາເພີ່ມໃຫ້ ອໍ ສາມທ່ອນ ສາມທ່ອນ. ທໍ່ໂຕສູງນີ້ ທໍ່ໂຕສູງຫັ້ນອັນໜຶ່ງ ແລ້ວກໍທໍ່ໂຕທາງກາງຫັ້ນ ຕ້ອງໃຊ້ສອງທ່ອນ. ໂອ້ ໂອ້ ເຫັນເນາະ ກໍແມ່ນແລ້ວ ກໍຕ້ອງຈັ່ງຊັ້ນແຫຼະ. ກໍອອກ ມັນກໍອອກສະເໝີແຫຼະ ບໍ່ໄດ້ຂາດຄືແຕ່ເກົ່າ ເພາະວ່າມັນຂາດ ແຕ່ຕອນນີ້ເຮົາບໍ່ມີແຮງຫຍຸ້ມຊື່ໆ. ແຕ່ກີ້ ແຕ່ນ້ຳຫັ້ນເຫຼືອຄົນເຫຼືອແຮງແລ້ວ ຕອນນີ້ ເຫຼືອໃຊ້ພ້ອມ. ເຮົາດຶງຂຶ້ນຄາວດຽວມັນກໍອອກແຮງເນາະ. ໂດຍ ຫຼືວ່າ ຕອນຫັ້ນນ້ຳເຮົາແພ້ແຮງ ຄົນບໍ່ແພ້ ຕອນນີ້ຫັ້ນຄົນບໍ່ແພ້ແຮງນ້ຳ ຄົນບໍ່ແພ້ແຮງນ້ຳ. ໂອ້ ຫຼືວ່າ ດີແຕ່ເພິ່ນມາແກ້ໃຫ້ເນາະ. ໂດຍ ຫ້ອງນາງລອຍກໍຈັກວ່າເປັນແບບນັ້ນຄືກັນບໍ່? ຈັກວ່າ ແຕ່ເກົ່າລາວສູບແລ້ວມັນດັງອັນນີ້ ໜ້າຈະຄ້າຍໆກັນ ແຕ່ວ່າ ເຮົາດຶງຂຶ້ນແລ້ວມັນດັງໂກກຄືກັນເລີຍ. ອາດຈະຄືກັນ ອາດຈະຄືກັນ ທໍ່ບໍ່ເຖິງຄືວ່າ ແລ້ວນີ້ເພິ່ນກໍເອົາທໍ່ມາເພີ່ມໃຫ້ ໂອ້ ແລ້ວກໍປົກກະຕິບໍ່ດັງບັດນີ້. ສູບໄດ້ສ່ຳໃດກໍບໍ່ດັງ ມັນນ້ຳກໍໄຫຼອອກຄືເກົ່າ ແບບເກົ່າ ແຮງສ່ຳເກົ່າ. ໂອ້ ແຮງສ່ຳເກົ່າເລີຍພີ່ນ້ອງ. ແຕ່ເກົ່າຫາໄດ້ ແຕ່ຕອນທາງຕະບິນຫັ້ນໄດ້ແຕ່ຫາບໜຶ່ງ ສອງຫາບກັບເຄິ່ງໜຶ່ງ. ບັດດຽວນີ້ກະຫຼາຍຂຶ້ນກວ່າເກົ່າ. ເປັນຖັງເລີຍບາດນີ້. ໂດຍ ຖັງສີ ກິນເທົ່າໃດນະ? ຢ້ານເຕັມເລີຍ ສາມສີ່ຫົດບາດ. ເຕັມກະປຸຍເລີຍ. ໃຜແຕ່ວ່າເພິ່ນມາແກ້ໃຫ້ຟຣີບໍ່? ເອີ ຟຣີແຫຼະ ຫຼັງບໍລິການກໍໃຫ້ມັນສຸດໆແລ້ວ. ໂດຍ ແມ່ນ ໃສ່ບໍ່ຮອດເດືອນເນາະ. ແມ່ນ ໃສ່ບໍ່ຮອດເດືອນ ມັນໜ້າກະສູບເບິດມື້ ກໍຈັ່ງວ່າແປັບດຽວກໍເບິດ. ໃຜແຕ່ວ່າເພິ່ນມາແກ້ໃຫ້ຈົບເຈືອໄປພີ່ນ້ອງ ສຸດຍອດ. ຂີ່ເປັນຢູ່ບໍ່ຄັນໃຫຍ່ນີ້? ໃຫ້ລົມໆໆ. ພີ່ນ້ອງ ກໍຊິສ່ຳນີ້ ອຳລາພາຈາກ. ນີ້ ເອົາ ຂຶ້ນດູນີ້ ຂຶ້ນເປັນບໍ່? ນີ້ ສ່ຳນີ້ກ່ອນເດີ. ໄປ ກັບກ່ອນ ກັບກ່ອນບາດນີ້. ໂດຍ ຂອບໃຈເດີ. ໂດຍ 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 ສະບາຍດີ. ໄປ ພໍ່ແມ່ພີ່ນ້ອງ ກັບກ່ອນເດີບາດນີ້. ໃນວິດີໂອໜ້າພຸ້ນເດີ ພໍ່ແມ່ພີ່ນ້ອງ ຈັ່ງຊິໄດ້ເຮົາມາເຮືອນນ້ອງລົດຈະນາເນາະ. ອັນນີ້ເປັນຫຼັງເກົ່າເດີພີ່ນ້ອງເນາະ. ຫຼັງໃໝ່ເດ້ເພິ່ນຈະມີການກໍ່ສ້າງ ຫຼືວ່າມີການປຸກຂຶ້ນມາເນາະ. ມີການສ້າງຂຶ້ນມາແລ້ວ ເຮົາຈັ່ງມາເບິ່ງອີກເນາະ. ແລ້ວກະຢ່າລືມເຂົ້າໄປຕິດຕາມຊ່ອງຢູທູບບ່າວບ່າງ ເປັນກຳລັງໃຈໃຫ້ບ່າວບ່າງເດີພີ່ນ້ອງເນາະ. ເປັນກຳລັງໃຈໃຫ້ກັນເດີພີ່ນ້ອງເອີຍເນາະ. ໄປ ດຽວບ່າວບ່າງຈະມາອັບເດດອີກໃນຂັ້ນຕອນຕໍ່ໄປ ພີ່ນ້ອງ. ນ້ອງໄດ້ໄປນຳເອື້ອຍບໍ່? ບໍ່ ບອກໃຫ້ໄປ ໃຫ້ນ້ອງໄປນຳແດ່ ຈັກໜ້ອຍມັນກໍຂຶ້ນມາດອກ. ໄປບໍ່ເຖິງມັນກໍຂຶ້ນມາ. ນ້ອງໄປນຳ ໄປຫຼິ້ນ ພໍໄດ້ຫຼິ້ນກັບຄູ່. ໄປກັນເດີ ເດີ. ເອີ ຂອບໃຈ ຂອບໃຈຫຼາຍ. ໄປກັນເດີ ນ້ອງ.